ສະບາຍດີພີ່ນ້ອງເບິດທຸກຜູ້ທຸກຄົນ ຍິນດີຕ້ອນຮັບສູ່ຊ່ອງບ່າວໃຈເດີ. ໂດນໆລະ ບໍ່ໄດ້ມາຖ່າຍຄລິບພີ່ນ້ອງ. ຕອນນີ້ຍັງບໍ່ທັນໄດ້ເດີນທາງໄປທາງໃດເດີ ຍັງຢູ່ບ້ານຢູ່. ສະພາບອາກາດປີນີ້ ເລື່ອງຟ້າເລື່ອງຝົນກໍບໍ່ຄ່ອຍຊິເປັນໃຈພໍປານໃດ ນ້ຳນາກໍບໍ່ມີພີ່ນ້ອງເອີຍ. ປີນີ້ໜ້າຈະໄດ້ເຮັດນາສວາຍອີ່ຫຼີລະ ລ້າຫຼັງອີ່ຫຼີລະປີນີ້. ອັນນີ້ກໍຢູ່ທີ່ເຮືອນຊານບ້ານຊ່ອງເຮົາອີກເດີ. ຕອນນີ້ສະພາບອາກາດກໍຢູ່ຕາມທຳມະຊາດນີ້ແຫຼະທຸກຄົນເອີຍ ພີ່ນ້ອງເອີຍ. ອັນນີ້ກໍເປັນແຫຼ່ງງົວຄວາຍເຮົາ ງົວເຮົາ ບ່ອນທີ່ເຮົາລ້ຽງ. ຝົນຕົກເທື່ອໜຶ່ງສອງເທື່ອນີ້ແຫຼະ ນ້ຳຝົນບໍ່ຄ່ອຍຫຼາຍປານໃດປີນີ້. ພໍ່ແມ່ກະເຮັດວຽກເຮັດງານ ຄືລ້ຽງງົວລ້ຽງແບ້ ຕາມພາສາຂອງຜູ້ເຖົ້າເນາະ. ເວລາຟ້າລົມຝົນຕົກມາກໍ ມັນບໍ່ແມ່ນດິນທີ່ເຈົ້າຂອງເດ້ອັນນີ້ ແຕ່ວ່າມາຜູກງົວຜູກຄວາຍໃສ່ ລ້ຽງຕາມມີຕາມເກີດ. ຖືວ່າມື້ນີ້ເປັນມື້ທີ່ອາກາດບໍ່ຄ່ອຍຮ້ອນພໍປານໃດ ກໍພໍໄປໄດ້ມາໄດ້ຢູ່ ໃນເຮືອນເຮົານະເດີ. ຕົ້ນໄມ້ຫຼາຍເດ້ ສະເພາະແບບເຮືອນເຮົານີ້ຕົ້ນໄມ້ຫຼາຍແຮງ ຢູ່ທາງໜ້າແຮງກະເຕັກ ແບບເປັນຄົນມັກປູກຕົ້ນໄມ້ ຕົ້ນໄມ້ໃບຫຍ້າຫຼາຍໆ ຕົ້ນໝາກມ່ວງ ອັນນີ້ກະ ອັນນີ້ແຫຼະເປັນເຮືອນມູນເຮືອນມັງແຫຼະ ຢູ່ກະຫຼັງນີ້ກະບໍ່ໄດ້ດົນພໍປານໃດດອກ. ຫຼັງຈາກອັນເຮືອນຫຼັງນີ້ແລ້ວ ກະພໍ່ແມ່ກະຂຶ້ນມາຢູ່ເຮືອນຫຼັງນີ້ ແລ້ວກະກັບລູກກັບຫຼານນຳ. ຖືວ່າ ໂອ້ ວິຖີຊີວິດເນາະ ການເປັນຢູ່. ມື້ໜ້ານະ ເຮົາຊິພາພີ່ນ້ອງທຸກຄົນອອກໄປນາ. ຢູ່ພຸ້ນກະພວກເຮົາໄດ້ເຮັດນາ ແລ້ວກະໄດ້ປູກພວກອັນ ເຮັດໄຮ່ເຮັດສວນນຳເດ້ ປູກໝາກອຶ ຖ້າພາສາໄທເອີ້ນຫຍັງວະ ຟັກທອງ ປູກຟັກທອງ ປູກແຕງ ປູກຫຍັງໃສ່ ຫຼາຍໆຢ່າງ. ພໍຊິໄດ້ຖ່າຍຄລິບວິຖີຊີວິດແດ່ໃນຊ່ວງນີ້ນະ. ເຮົາກໍບໍ່ໄດ້ຄ່ອຍໄດ້ໄປພໍປານໃດ ໄປແບບວ່າເຮັດຄລິບແບບໄປຫາສຳພາດເທື່ອນັ້ນເທື່ອນີ້ນະ. ມັນມາຮອດປີໃນປັດຈຸບັນນີ້ ມັນກໍຊິບໍ່ຄ່ອຍຊິຕອບໂຈດພໍເທົ່າໃດລະນະ. ຄັນວ່າຊິຖ່າຍຄລິບກໍເອົາແບບເກົ່າໆ ຈຸດເລີ່ມຕົ້ນຂອງຕົວເອງກໍຄືປະມານແບບ ຄັນເຫັນເດັກນ້ອຍເດັກເລັກຂາຍເຄື່ອງຂາຍຂອງຕາມລິມເທາະລິມທາງ ກໍຊິໄດ້ຊື້ຊອຍຊື້ຫຍັງຢູ່ ແຕ່ວ່າຊິບໍ່ໄດ້ນຳໄປເຮືອນໄປຊານລະ ດຽວນີ້ນະ. ເຮົາກໍໄດ້ອອກມາ ເຮົາແບບພະຍາຍາມແບບບໍ່ຢາກອອກມາບາດດຽວ ແຕ່ຕອນແລກໆນີ້ຄ່ອຍໆອອກມາ ອອກມາຈາກສາຍທີ່ວ່າເປັນສາຍບຸນໂດຍຕົງແບບ 100% ຫັ້ນ. ເຮົາພະຍາຍາມຢາກອອກມາ ອອກມາເທື່ອໜຶ່ງນີ້ ບາດນີ້ເຮົາຕັດບາດດຽວ ມັນກໍມີຜົນຕໍ່ຊ່ອງເຮົາແບບທັນທີເລີຍ. ແຕ່ວ່າຈັ່ງໃດກໍເດີນໄປທາງນັ້ນນະ ມັນບໍ່ປານໃດແລ້ວລະ ບໍ່ປານໃດ ໂດຍເຫດຜົນອີ່ຫຍັງຫຼາຍອັນຫຼາຍຢ່າງຫັ້ນນະ ເຮັດໃຫ້ມັນເດີນໄປຍາວໆບໍ່ໄດ້. ເຮົາກໍເລີຍມາເຮັດອັນນັ້ນເຮັດອັນນີ້ ມາຕື່ມ ຖ່າຍວິຖີຊີວິດນຳ ການເປັນຢູ່ຂອງຕົວເອງນຳ. ອັນນີ້ພໍມັນຊິໄດ້ສະບາຍໃຈກວ່າຫຼາຍຢ່າງ. ບາງທີກະຄືມັນມີຄຣີເອເຕີທ່ານໜຶ່ງທາງພາກເໜືອພຸ້ນເນາະ ກໍຄືເລື່ອງການເປີດຮັບບໍລິຈາກນະທຸກຄົນ ເປີດຮັບບໍລິຈາກຊ່ວຍເຫຼືອເລື່ອງອັນຄົນຕິດຖ້ຳນະ ຄອບຄົວທີ່ອັນນັ້ນນະ ກໍແມ່ນມີບັນຫາ. ໂອ້ ໂຕນີ້ມັນມີບັນຫາແນ່ນອນຢູ່ແລ້ວເດ້. ເຮົານີ້ແຕ່ໃດມາກໍຕາມ ຕັ້ງແຕ່ເຮັດຊ່ອງມາ ເຮົາຊິໄປສຳພາດເຮືອນໃດກໍຕາມ ທີ່ວ່າຕົກທຸກໄດ້ຍາກລຳບາກຂາດເຂີນອີ່ຫຍັງຈຳເປັນແບບແຮງໆ ອີ່ຫຍັງຄືກັນ ເຮົາບໍ່ເປີດຮັບບໍລິຈາກທີ່ສາທາລະນະໄດ້ ຢ່າງເຊັ່ນວ່າ ເປີດຮັບບໍລິຈາກເດີ ຊິເອົາໄປຊ່ອຍຜູ້ນັ້ນຊ່ອຍຜູ້ນີ້ ເຮົາບໍ່ເຮັດນະ ແບບນັ້ນນະ ເຮົາປ້ອງກັນໂຕນີ້ໄວ້. ຄືອັນທາງຄຣີເອເຕີເພິ່ນເປີດຮັບບໍລິຈາກນີ້ ມັນກໍເລີຍເປັນກະແສ ຄົນເຂົາກໍຢາກຮູ້ວ່າຈຳນວນເງິນມັນເທົ່າໃດ ເທົ່າໃດ ເທົ່າໃດ ເອົາໄປໃຊ້ຈ່າຍອີ່ຫຍັງແດ່ນະ. ຄືໂຕເຮົາເຄີຍແຕ່ກ່ອນພັດ ເຮົາບໍ່ໄດ້ເປີດແບບໂພສລົງໃນເຟສບຸກ ຫຼືວ່າສື່ສັງຄົມເລີຍ ອັນນີ້ຂ້ອຍເປີດຮັບບໍລິຈາກເດີ ຕ້ອງການເອົາໄປເຮັດນັ້ນເຮັດນັ້ນເຮັດນີ້. ແຕ່ວ່າພວກເຮົາໃນສ່ວນຫຼາຍເຮົາຖ່າຍໄປ ຖ່າຍໄປເຮືອນໃດມັນຄອບຄົວທຸກຍາກເນາະ ກໍຄືເອົາເງິນໃຫ້ ເອົາເຂົ້າໃຫ້ ມີຫຍັງຕິດໄມ້ຕິດມືກໍໃຫ້ເພິ່ນ. ແຕ່ວ່າໃນຕໍ່ມາເຫັນຜູ້ໃຫຍ່ໃຈດີອີ່ຫຍັງ ເພິ່ນເຫັນ ກໍບາງເທື່ອເພິ່ນວ່າ ໄປເປັນສະພານບຸນໃຫ້ຂ້ອຍແດ່ ເອົາເຄື່ອງເອົາອັນນີ້ໄປໃຫ້ເດີ ຈັ່ງຊັ້ນຈັ່ງຊີ້ ແບບປະມານແບບເອົານຳຈາກຂອງເຈົ້າຂອງ ແລ້ວກໍໄປມອບໃຫ້ແບບນັ້ນຊື່ໆນະ. ດຽວເຮົາທີ່ບໍ່ໄດ້ເຮັດວ່າເປີດອັນຮັບບໍລິຈາກເປັນທີ່ສາທາລະນະເດີ ໃຜໂອນມາເທົ່າໃດກໍໂອນເຂົ້າມາບັນຊີເລີຍ. ອັນນີ້ມັນຍ່ອມມີບັນຫາຢູ່ແລ້ວ ຄັນເຈົ້າໄປເຮັດແບບນັ້ນນະ ມີບັນຫາ. ອັນນີ້ເຮົາເປັນສະພານບຸນໃຫ້ເປັນລາຍບຸກຄົນບຸກຄົນໄປ ເວລາມັນມີອີ່ຫຍັງອີ່ຫຍັງ ເຮົາກໍຊິໄດ້ຢືນຢັນໄດ້ ເພາະວ່າມັນບໍ່ໄດ້ຫຼາຍເດ້ ມັນບໍ່ໄດ້ຫຼາຍຄົນ. ຄືຢ່າງເຊັ່ນວ່າ ມີຜູ້ໃຫຍ່ໃຈດີເພິ່ນວ່າຝາກເງິນຝາກອີ່ຫຍັງມາ ຢາກໃຫ້ເອົາໄປຊ່ອຍ ບາງເທື່ອຈຳນວນເງິນມັນຫຼາຍເກີນໄປ ເຮົາກໍໄດ້ແຈ້ງບອກເພິ່ນວ່າ ອັນນີ້ນີ້ປະມານສ່ຳນີ້ເດີ ລາຄາສ່ຳນີ້ ອັນນີ້ມັນກະລາຄາຫຼາຍເກີນໄປ ຫຼືວ່າເພິ່ນໃຫ້ຄ່ານ້ຳມູກນ້ຳມັນກະແລ້ວແຕ່. ອັນນີ້ມັນກະຊິປະມານ ໂອ້ ຄ່ານ້ຳມັນຂ້ອຍ ຄ່າເດີນທາງຂ້ອຍນຳ ການໃຊ້ລົດໃຊ້ຫຍັງມັນກະ ໃຊ້ລົດກໍມັນກະກິນນ້ຳມັນ ອັນແບບນີ້ມັນເວົ້າບໍ່ໄດ້ ມັນເວົ້າບໍ່ໄດ້ພີ່ນ້ອງເອີຍ. ເພາະວ່າເຈົ້າໃນຄຳວ່າຈິດອາສາແລ້ວ ຈິດອາສານີ້ ເພິ່ນບໍ່ໃຫ້ເຈົ້າຈັກກີບຈັກຫຍັງກະ ແລ້ວກະຢ່າ ເພາະວ່າເຮົາອາສາໄປຊ່ອຍໃນຈຸດໆນັ້ນເດ້ ເຮົາບໍ່ສາມາດຮຽກຮ້ອງໄດ້. ການທີ່ຮຽກຮ້ອງມັນກະເປັນສິ່ງທີ່ມັນບໍ່ອັນນັ້ນ. ຖ້າວ່າຜູ້ໃຫຍ່ໃຈດີເພິ່ນເຫັນອົກເຫັນໃຈໃນການໃສ່ນ້ຳມູກນ້ຳມັນ ຄ່າເຂົ້າຄ່ານ້ຳ ກະສາທຸຍົກມື. ຄັນວ່າເພິ່ນບໍ່ໃຫ້ແລ້ວກະຊິເປັນອີ່ຫຍັງເນາະ. ພີ່ນ້ອງໜ້າຈະຟັງອອກເນາະ ເຂົ້າໃຈເນາະ ໂຕທີ່ເຮົາສື່ອອກມານະ ມັນເປັນແບບນັ້ນແຫຼະ. ບັນຫາມັນກະລຸກເລົ້າ ມັນກະລາມໄປຄືຊຸມື້ນີ້. ໂອ້ຍ ເລື່ອງອັນເກັດຖ້ຳນະ ເງິນມັນຫຼາຍ ຫຼັກຫຼາຍຮ້ອຍລ້ານ ເປັນລ້ານບາດ ມັນບໍ່ແມ່ນທຳມະດາເດ້. ບັດນີ້ເຈົ້າຊິມາອະທິບາຍອີ່ຫຍັງກໍມັນກໍຄ່ອນຂ້າງຈະຍາກ. ຄຳວ່າປະເມີນວ່າເທົ່ານັ້ນເທົ່ານີ້ ມັນກໍປະເມີນບໍ່ໄດ້ນະ ມັນຕ້ອງໄດ້ເປະໆ ຄືວ່າຫັ້ນລະ. ອັນນີ້ກະເວົ້າໄປເວົ້າມາກໍໄປຊອດຮອດເລື່ອງເຂົາແລ້ວເນາະ. ອັນນີ້ກະ ນີ້ແຫຼະສາເຫດທີ່ເຮົາໄດ້ອອກມາ ແລ້ວກໍມີ FC ຫຼາຍໆຄົນໃຫ້ ຖ້າເປັນຫຍັງຄືບໍ່ອັນນັ້ນ ເປັນຫຍັງຄືບໍ່ເປີດຮັບບໍລິຈາກເລີຍ ແລ້ວກໍຊິໄດ້ເອົາໄປຊ່ອຍແບບນີ້. ນີ້ແຫຼະ ເຄີຍເປີດຮັບບໍລິຈາກນີ້ກໍຄືເສື້ອຜ້າ ເສື້ອຜ້ານີ້ເຮົາເຄີຍຢູ່ ເສື້ອຜ້າ ປະເພດເສື້ອຜ້າ ຜູ້ໃດມີເຄື່ອງມີຂອງນີ້ສາມາດ ເຮົາຮັບເດີ ຮັບໄປຊ່ອຍເຫຼືອຜູ້ຄົນທຸກຍາກຍາກໄຮ້ ແບບນີ້ເຮົາເຮັດຢູ່ ກະຫຼາຍເທື່ອຢູ່ ແບບນີ້ນະ. ແຕ່ວ່າເລື່ອງເງິນເລື່ອງຄຳນີ້ເຮົາບໍ່ເຮັດ. ຄັນມີຜູ້ໃຫຍ່ໃຈດີຢາກເອົາໃຫ້ກະ ຢາກໃຫ້ເຮົາເປັນສະພານບຸນ ເຮົາກໍໄປໃຫ້ເພິ່ນ ແລ້ວກໍແລ້ວ. ມັນເປັນແບບນັ້ນ. ການທີ່ເປີດຮັບບໍລິຈາກ ມັນບໍ່ແມ່ນມູນລະນິທິ ມັນເຮັດບໍ່ໄດ້ຢູ່ແລ້ວ. ມັນເປັນຫຼັກຖານມັດໂຕຂອງເຈົ້າເອງແລ້ວແຫຼະ. ຈັ່ງຊັ້ນລະ ຈັ່ງໃດກໍຂໍໃຫ້ຢູ່ດີມີແຮງເດີ. ດຽວດົນໆພໍ້ກັນໃໝ່ແບບນີ້ ດຽວຄ່ອຍໂອ້ລົມກັນໃໝ່. ມັນມືດມັນຄຶ້ມແລ້ວ. ຂໍໃຫ້ທຸກທ່ານສະບາຍດີ ໂຊກດີເດີ.